ຄຶກຄື້ນຍິ່ງໃຫຍ່ເໝືອນເດີມທຸກຄົນ. ກອງທັບໄທໂຊເໜືອບົນກ້ອນເມກອີກແລ້ວທຸກຄົນ. ກັບປີນີ້ບອກເລີຍວ່າທຳໃຫ້ຫຼາຍໆຄົນທີ່ວ່າໄດ້ເຫັນກະ ໂອ້ມາຍກອດ ທຸກຄົນນະ, ບໍ່ວ່າຈະເປັນພີ່ນ້ອງຊາວໄທ, ຄົນທັງໂລກ ຈັບຕາດູກອງທັບອາກາດໄທໃນວັນເດັກນ້ອຍແຫ່ງຊາດ ຫຼືວ່າວັນເດັກຂອງເມືອງໄທນັ້ນເອງທຸກຄົນ. ມື້ນີ້ບ່າວພິມຈະຈັດຄລິບໃຫ້ທຸກຄົນໄດ້ເຫັນແບບໃກ້ໆກັບບັນຍາກາດ. ບອກເລີຍວ່າພີ່ນ້ອງຊາວໄທໃຫ້ຄວາມສຳຄັນ ແລະກໍໃຫ້ຄວາມສຳຄັນກັບວັນເດັກນ້ອຍຢູ່ທີ່ເມືອງໄທຂະໜາດໃດ. ມື້ນີ້ດູຄລິບກັນແບບຍາວໆທຸກຄົນ ແລະຜູ້ຄົນບອກເລີຍວ່າໜາແໜ້ນແຮງ, ໜາແໜ້ນສຸດໆທຸກຄົນ. ດຽວເຮົາຈະໄປເບິ່ງຄລິບກັນ, ແຕ່ກ່ອນຈະໄປທຸກຄົນ ຂໍກຳລັງໃຈໄດ້ ຊ່ວຍກົດໄລກົດແຊ Subscribe ໃຫ້ແດ່ເດີທຸກຄົນ. ຊ່ວຍດູຄລິບ ຊ່ວຍດູໂຄສະນາໃຫ້ແດ່ ເພາະວ່າຊ່ວງນີ້ກະຍອດວິວຕົກເຍອະມາກທຸກຄົນ. ແລ້ວກະຊ່ວຍດູໂຄສະນາໃຫ້ແດ່ ເພື່ອເປັນກຳລັງໃຈນະທຸກຄົນ ໃຫ້ກັບບ່າວພິມເລັກໆນ້ອຍໆທຸກຄົນ. ມາ ເຮົາໄປເບິ່ງຄລິບພ້ອມກັນເລີຍຄັບຜົມ. ນີ້ຄືການຕໍ່ແຖວທຸກຄົນ, ເດັກໄທພ້ອມຜູ້ປົກຄອງນະທຸກຄົນ ນັດລວມຕົວກັນ 50 ລ້ານຄົນ ເຂົາບອກແບບນີ້ທຸກຄົນ. ນີ້ຄືຢູ່ທີ່ງານວັນເດັກທຸກຄົນ, ແຕ່ສັງເກດບໍ່ວ່າຄົນເຍອະມາກ ກໍຄືການຕໍ່ແຖວເຂົ້າໃນງານນັ້ນເອງທຸກຄົນ. ມາ ພາບບັນຍາກາດໃນງານທຸກຄົນ ມີອະໄລເຍອະແຍະມາກໆນະ, ພີ່ທະຫານໃຈດີ ແລ້ວກໍໜ້າຮັກແຮງ. ພວກເຂົາກໍໄດ້ເຂົ້າມາຫຼິ້ນກິດຈະກຳນຳເດັກໆນະທຸກຄົນ, ພາກັນເຕັ້ນ ພາກັນໂຍກ. ມື້ນີ້ບ່າວພິມຈັດມາໃຫ້ຫຼາຍສະຖານທີ່ ຫຼາຍຈັງຫວັດຂອງເມືອງໄທເລີຍທຸກຄົນ. ເພາະວ່າຫຼັກໆຫຼາຍຄົນກໍຄົງຈະເຫັນແຕ່ຈຸດນີ້ນະທຸກຄົນ. ມາ ພະເອກຂອງເຮົາໃນງານນີ້ທຸກຄົນ ກໍຄົງຈະໜີບໍ່ພົ້ນ ກໍຄື F-16 ແລ້ວກໍກິບເພນ ທີ່ວ່າໄປສ້າງຜົນງານຢູ່ທີ່ຊາຍແດນມາໝາດໆທຸກຄົນ. ຫຼາຍຄົນກໍຕັ້ງໃຈຢາກຈະໄປດູ ໄປສຳຜັດແບບໃກ້ໆນະ ຢູ່ທີ່ງານວັນເດັກທຸກຄົນ, ບໍ່ວ່າຈະເປັນຜູ້ໃຫຍ່ ເດັກ ແລ້ວກະຄົນສູງອາຍຸ. ນອກຈາກນັ້ນກໍຍັງມີຊາວຕ່າງຊາດນະທຸກຄົນ ແລ້ວກະຜູ້ຄົນທົ່ວໂລກທີ່ລໍຖ້າເບິ່ງການບິນໂຊທຸກຄົນ. ນີ້ ໂຫດຫ້ຽມຊະເຫຼືອເກີນທຸກຄົນນະ, ກິບເພນ ກິບເພນຂອງເມືອງໄທ ພ້ອມກັບ F-16. ມື້ນີ້ກະນີ້ຄືພະເອກທັງສອງກຸ່ມ ທີ່ຈະມາໂຊ ບິນໂຊໃຫ້ດູເໜືອກ້ອນເມກຂອງປະເທດໄທທຸກຄົນ. ນີ້ກິບເພນ ໂຫດມາກທຸກຄົນ. ກິບເພນຂອງເມືອງໄທກໍຄືທີ່ທຸກຄົນຮູ້ແຫຼະວ່າ ການບິນກໍຖືວ່າເໜືອຊັ້ນຢູ່ແລ້ວນະ ຂອງທະຫານອາກາດໄທ ແລະກໍຫຼາຍຄົນກໍຕັ້ງຕາລໍ ເພາະວ່າປີນີ້ກໍອາດຈະພິເສດໜ້ອຍໜຶ່ງ ຫຼັງຈາກທີ່ໄປປະຕິບັດໜ້າທີ່ມາຢ່າງພໍອົກພໍໃຈ ແລ້ວກໍຜົນງານແບບໂຄດດີໂຄດເດັ່ນກັນເລີຍນະ ກັບການປ່ອຍໄຂ່ ຍອດໄຂ່ທີ່ຜ່ານມາທຸກຄົນ. ແລະນີ້ກໍມາໂຊໃຫ້ທຸກຄົນໄດ້ເບິ່ງແບບໃກ້ໆນະ ກັບຜົນງານລ່າສຸດ ບິນໂຊຢູ່ບົນທ້ອງຟ້າ ນ່ານຟ້າຂອງປະເທດໄທນີ້ທຸກຄົນ. F-16 ນະ F-16 ກໍບິນວ່ອນໂຊສະຫຼັບກັນໄປມາໃຫ້ທຸກຄົນໄດ້ເບິ່ງ. ແໝ ສວຍງາມຈິງໆທຸກຄົນ, ທ່ວງທ່າລີລາ ໝູນ 360 ອົງສາ ໝູນ 860 ອົງສາ ມີໃຫ້ດູເຍອະກັນເລີຍມື້ນີ້. ມາເບິ່ງຫ້ອງຄົນຂັບທຸກຄົນ, ຫ້ອງນັກບິນນະທຸກຄົນ, ດູແບບໃກ້ໆມື້ນີ້ ເໝືອນກັບທຸກຄົນໄດ້ນັ່ງເຄື່ອງບິນໄປພ້ອມນະ ເຄື່ອງບິນລົບ. ນີ້ ທີ່ທຸກຄົນເຫັນນີ້ກໍເປັນກິບເພນນະທຸກຄົນ ທີ່ວ່າເຂົາໄດ້ນັ່ງນັກບິນອະວະກາດທີ່ວ່າຝີມືເກັ່ງໆຂອງເມືອງໄທ. ບ່າວພິມກໍບໍ່ແນ່ໃຈວ່ານີ້ຄືນັກບິນຄົນທີ່ວ່າເຂົາໄດ້ໄປຢອດໄຂ່ຫຼືບໍ່ທຸກຄົນ. ຢອດໄຂ່ຢູ່ທີ່ການປະທະທີ່ຜ່ານມານະ. ນີ້ ເກັ່ງແຮງທຸກຄົນ ເກັ່ງແຮງ. ແລ້ວກະທີ່ຕາມມາກໍຄືເລື່ອງຂອງການໃຫ້ກຳລັງໃຈນະ ຄົນສຽງກຣີດຮ້ອງຢູ່ດ້ານລ່າງ ຫຼັງຈາກທີ່ໄດ້ເຫັນທັງກິບເພນ ແລ້ວກໍ F-16 ນະ ຂຶ້ນໂຊໃນງານວັນເດັກທີ່ຜ່ານມາທຸກຄົນ. ມື້ນີ້ຈັດມາໃຫ້ຈຸກໆກັນເລີຍ ທຸກຄລິບເບິ່ງແບບໃກ້ໆທຸກຄົນ, ຄວາມໂດດເດັ່ນ ຄວາມສະຫງ່າງາມ ຄວາມເທ່ຂອງກອງທັບໄທ ຂອງເຄື່ອງບິນໄທທຸກຄົນ. ໂດຍສະເພາະກັນນີ້ເລີຍນະ. ນີ້ກໍມີການໂຊຂອງເຫຼົ່າທະຫານອາກາດທຸກຄົນນະ, ກິດຈະກຳການສະແດງ ຕີກອງ ບອກເລີຍວ່າສະໜຸກມາກໆທຸກຄົນ. ການເອັນເຕີເທນກໍເໝືອນກັບດາລາມາສະແດງເອງເລີຍນະທຸກຄົນ, ເຫັນບໍ່? ຮອຍຍິ້ມ ຄວາມສຸກ. ນີ້ກໍເປັນການຕີກອງໂຊຢູ່ຂ້າງເຄື່ອງບິນຂະໜາດໃຫຍ່ນະທຸກຄົນ ຂອງກອງທັບອາກາດນັ້ນເອງ. ນີ້ ມາທຸກຄົນ ສະຫຼັບຂຶ້ນມາດ້ານບົນກັນອີກຕື່ມຄັ້ງໜຶ່ງທຸກຄົນ. ມາດູຄວາມສາມາດຂອງເຫຼົ່າກອງທັບອາກາດໄທ ທີ່ວ່າພວກເຂົາໄດ້ຮັບການຝຶກຝົນມາແບບເໜືອຊັ້ນກັນຢູ່ແລ້ວນະ. ໂອ້ໂຫ ທຸກຄົນ ມຸມນີ້ ຫຼ ຫຼາຍຫູຫຼາຍຕາເລີຍ ເມື່ອກີ້ໝຸນນະທຸກຄົນ. ແລ້ວກໍພາບໜ້າຮັກທຸກຄົນ ພາບໜ້າຮັກຂອງນ້ອງໆທີ່ວ່າເຂົາໃສ່ຊຸດທະຫານນະທຸກຄົນ ພ້ອມກັບເຂົາເອີ້ນອາວຸດປືນຂອງຫຼິ້ນນະ ປືນຂອງຫຼິ້ນເດັກນະ ທີ່ວ່າມາໃສ່ ມາຈັບໂຊ ແລ້ວກໍມາດູກິດຈະກຳງານວັນເດັກນະທຸກຄົນ. ນີ້ ນອກຈາກ F-16 ແລ້ວກໍກຣິບເພັນແລ້ວ ກໍຈະມີເຄື່ອງບິນຫຼາກຫຼາຍນະທຸກຄົນ ໃຫ້ທຸກຄົນໄດ້ໄປດູ ໄປຊົມ ໄປຖ່າຍຮູບ ຖ່າຍຄລິບ ຖ່າຍວິດີໂອກັນ. ເປັນເຄື່ອງບິນ ນີ້ ເຄື່ອງບິນຂະໜາດໃຫຍ່ເລີຍທຸກຄົນ ວັນເດັກ 2026 ນະ. ຖືວ່າມີຫຼາກຫຼາຍໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ຂຶ້ນມາແລ້ວທຸກຄົນ ໂອ້ໂຫ ເທ່ມາກທຸກຄົນ F-16 F-16 ນີ້ ບິນເຫີນ ບິນເຫີນຟ້າ ຂຶ້ນສູ່ເວຫາ ໝຸນໃຫ້ດູເລີຍທຸກຄົນ. ດຽວຈະດູຄລິບ ອາດຈະເຫັນທ່າເດັດໆເຍອະແຍະກັນໄປເລີຍ ຢູ່ໃນຊ່ອງຂອງຄຸນພິມທຸກຄົນ. ມື້ນີ້ຄັດສັ້ນມາໃຫ້ດູແລ້ວນະ. ໂອ້ໂຫ ທຸກຄົນ ເກັ່ງຊະເຫຼືອເກີນນະ. ດຽວກໍຕ້ອງຂໍສະແດງຄວາມຍິນດີກັບພີ່ນ້ອງຊາວໄທນະ ກັບປີໃໝ່ຟ້າໃໝ່ ແລ້ວກໍຂອງຂວັນປີໃໝ່ໃຫ້ກັບເດັກໆ ໂດຍສະເພາະການນີ້ເລີຍນະ. ຂໍໃຫ້ນ້ອງໆ ເດັກໆຢູ່ທີ່ເມືອງໄທ ສຸຂະພາບຮ່າງກາຍແຂງແຮງ ເປັນເດັກດີຂອງພໍ່ຂອງແມ່ ແລ້ວກໍຕັ້ງໃຈຮຽນນະ. ນີ້ທຸກຄົນ ໂອ້ໂຫ ປ່ອຍຄວັນແບບຊ້າໆໃຫ້ດູເລີຍທຸກຄົນ ສວຍມາກນະ. ຄວາມເທ່ ຄວາມແຫຼມຄົມຂອງເຄື່ອງບິນ F-16 ກັບກຣິບເພັນນີ້ນະທຸກຄົນ ດູແລ້ວມັນແບບ ເອີ້ນວ່າ ຖ້າແບບເປັນນົກອິນຊີກໍແບບສະຫຼຽວສະຫຼາດ ແບບແຫຼມຄົມນະ. ໂອ້ໂຫ ປ່ອຍຄວັນເຍອະມາກທຸກຄົນ ປ່ອຍຄວັນໃຫ້ດູເລີຍ ເໝືອນກັບເຂົາປ່ອຍແບບແປກໆນະທຸກຄົນ ເປັນຄວັນແບບພຸ່ງຂຶ້ນມາຈາກດ້ານທ້າຍ ແລ້ວກໍຂຶ້ນສູງລົງໄປ. ນີ້ ມາດູອີກຕື່ມທຸກຄົນ ກິດຈະກຳນະ ທະຫານເຂົາກໍໃຫ້ຄວາມອົບອຸ່ນ ຄວາມໜ້າຮັກແກ່ເດັກໆນະ ມີການຂຶ້ນໄປຖ່າຍຮູບ ໄປຈັບອຸປະກອນຂອງທະຫານຫຼາຍໆຢ່າງ ກໍທຸກຢ່າງກໍມີການເຊບມາໝົດແລ້ວນະທຸກຄົນ. ນີ້ ນອກຈາກນັ້ນກໍຂອງຂວັນທີ່ນ້ອງໆຢາກຈະໄດ້ຮັບທຸກຄົນ ການແຈກຂອງຂວັນຟຣີ ກໍຄືມີຫຼາກຫຼາຍນະທຸກຄົນ ມີຕຸກກະຕາ ມີຂອງຫຼິ້ນວາງໄວ້ກັບສະໜາມຫຍ້າ ແລ້ວກໍໃຫ້ເດັກໆເຂົ້າໄປເລືອກເອົາເລີຍນະ ຄົນໃດຢາກໄດ້ແລ້ວກໍເຂົ້າໄປຈັບເອົາ ຈັບເອົາ. ນີ້ຄືແຈກຟຣີທັງນັ້ນທຸກຄົນ. ຜູ້ຄົນໜາແໜ້ນສຸດໆທຸກຄົນນະ ພີ່ນ້ອງຊາວໄທທຸກຄົນ ຜູ້ໃຫຍ່ເດັກ ຄົນເຖົ້າຄົນແກ່ກໍໄປເບິ່ງກັນ ກັບສະຖານທີ່ທີ່ວ່າຈັດຫຼັກໆ. ນີ້ ມາດູເຄື່ອງບິນອີກຕື່ມເຄື່ອງໜຶ່ງທຸກຄົນ. ອັນນີ້ກໍເປັນເຄື່ອງບິນທີ່ວ່າໂຫດນະ ມີການດັດແປງມາແລ້ວຈາກຝີມືຂອງທະຫານໄທນັ້ນເອງທຸກຄົນ. ທະຫານຊ່າງເຂົາຈັດມາໃຫ້ແລ້ວ ສາມາດລົບທາງອາກາດໄດ້ນະ ໂຫດທຸກຄົນ. ສະຫຼາມຂອງເມືອງໄທນັ້ນເອງ. ນີ້ ບິນໂຊໃຫ້ດູເລີຍທຸກຄົນນະ ທຳໄດ້ເຍອະແຍະ ຫຼາກຫຼາຍກັນເລີຍ. F-16 ກຣິບເພັນທຸກຄົນ ນີ້ກໍຈະເປັນກຣິບເພັນນະ ກຣິບເພັນກໍຖືວ່າເທ່ນະທຸກຄົນ. ລົງຈອດໃຫ້ທຸກຄົນໄດ້ເບິ່ງແບບໄກໆ. ໂອ້ໂຫ ທຸກຄົນ ລຳໃຫຍ່ມາກນະ ຂຶ້ນບົນທ້ອງຟ້າເໝືອນກັບລຳເລັກໆ ແຕ່ວ່າພໍລົງມາແລ້ວດູໄກໆ ໂອ້ໂຫ ເປັນລຳໃຫຍ່ກັນເລີຍທຸກຄົນ. ດຽວຕໍ່ໄປກໍປິດທ້າຍອີກຕື່ມຄລິບໜຶ່ງທຸກຄົນ ເປັນ F-16 ແບບໄກໆເຊັ່ນກັນ. ນີ້ F-16 ແມ່ນບໍ່ວະທຸກຄົນ ຫຼືວ່າພິມເວົ້າສະຫຼັບບໍ? F-16 ນະ ໃຊ່ໄໝ? ມັນດູຄ້າຍໆກັນທຸກຄົນ. ສວຍງາມຈິງໆທຸກຄົນນະ ລົງສູ່ພາກພື້ນດິນຢ່າງປອດໄພ ຫຼັງຈາກທີ່ເສັດພາລະກິດນະ ບິນໂຊເໜືອນ່ານຟ້າ ເໜືອກ້ອນເມກຂອງປະເທດໄທທຸກຄົນ. ນີ້ກໍເປັນຄວາມພູມໃຈຂອງພີ່ນ້ອງຊາວໄທ ແລ້ວກໍຂອງກອງທັບອາກາດ ແລ້ວກໍເປັນວັນພິເສດຂອງນ້ອງໆເດັກໄທນັ້ນເອງ ທົ່ວປະເທດທີ່ວ່າໄດ້ມີໂອກາດໄດ້ໄປສຳຜັດ ໄປດູໃກ້ໆກັບເຄື່ອງບິນທີ່ວ່າເພິ່ງຈະຈັດ ອະໄລນະ ຊັອດເດັດໆໃຫ້ທຸກຄົນໄດ້ດູທີ່ຜ່ານມານະທຸກຄົນ ກັບເຫດການທີ່ຜ່ານມານັ້ນແຫຼະ. ຫຼາຍຄົນກໍຕັ້ງໃຈຢາກຈະໄປເບິ່ງວ່າ ພໍໄປດູໃກ້ໆແລ້ວຈະໂຫດເໝືອນກັບທີ່ໄປຢອດໄຂ່ຫຼືໄມ່. ທຸກຄົນກໍບອກເປັນສຽງດຽວກັນເລີຍວ່າ ໂອ້ໂຫ ສຸດຍອດຫຼາຍກັບເຄື່ອງບິນ F-16 ແລ້ວກໍກຣິບເພັນຂອງເມືອງໄທທຸກຄົນ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນໂຊກດີເດີທຸກຄົນ ແລ້ວກໍພ້ອມກັບນ້ອງໆນະ ເດັກຢູ່ທີ່ເມືອງໄທ ທົ່ວປະເທດໄທເລີຍ. ປ້າພິມກໍຂໍອວຍພອນໃຫ້ນ້ອງໆທຸກຄົນສຸຂະພາບຮ່າງກາຍແຂງແຮງນະ ຕັ້ງໃຈຮ່ຳຮຽນ ຮ່ຳຮຽນ ເຊື່ອຟັງພໍ່ແມ່ ເປັນເດັກດີຂອງຊາດທຸກຄົນ. ຂອບຄຸນຫຼາຍໆເດີ.